ບົດນຳ ວິທີໃຊ້ປຶ້ມນີ້. ເລື່ອງທັງໝົດໃນປຶ້ມນີ້ເລົ່າເລື່ອງຂອງພະເຈົ້າ ແລະ ມະນຸດ ຕັ້ງແຕ່ເລີ່ມຕົ້ນຈົນເຖິງປັດຈຸບັນ. ເລື່ອງເຫຼົ່ານີ້ບໍ່ແມ່ນເພື່ອໃຫ້ທ່ານອ່ານແຕ່ເທົ່ານັ້ນ, ແຕ່ເພື່ອໃຫ້ທ່ານຟັງ ແລະ ເລົ່າຕໍ່ໃຫ້ກັບຜູ້ອື່ນ. ສຳລັບຜູ້ທີ່ອ່ານບໍ່ໄດ້, ເຂົາສາມາດຟັງເລື່ອງເຫຼົ່ານີ້ໄດ້ໃນແຜ່ນຊີດີ ຫຼືວ່າທ່ານອ່ານໃຫ້ເຂົາຟັງ. ຖ້າຫາກວ່າທ່ານເລົ່າເລື່ອງເຫຼົ່ານີ້ໃຫ້ກັບຄອບຄົວຂອງທ່ານ ຫຼື ໃຫ້ກັບກຸ່ມສຶກສານ້ອຍໆ, ເຮົາຂໍແນະນຳໃຫ້ທ່ານຕຽມຕົວກ່ອນ. ຖ້າເປັນໄປໄດ້, ໃຫ້ທ່ານທ່ອງຂຶ້ນໃຈໂດຍບໍ່ອ່ານ ຫຼື ເບິ່ງໃນປຶ້ມ, ແຕ່ໃຫ້ເວົ້າ ຫຼື ເລົ່າຢ່າງດຽວ. ຂໍໃຫ້ທ່ານຝຶກຈົນກວ່າຈະຈື່ຈຳໄດ້ໝົດເລື່ອງ ແລະ ເລົ່າໃຫ້ຄົນໃນກຸ່ມຟັງ. ຖ້າບໍ່ດັ່ງນັ້ນ, ທ່ານສາມາດເປີດແຜ່ນຊີດີໃຫ້ພວກເຂົາຟັງດີກວ່າການອ່ານ. ແລ້ວຂໍໃຫ້ທ່ານໃຊ້ວິທີດັ່ງລຸ່ມນີ້. ໜຶ່ງ, ທົບທວນຄືນເລື່ອງເກົ່າ. ໃຫ້ກຸ່ມທົບທວນຄືນເລື່ອງຄັ້ງສຸດທ້າຍທີ່ໄດ້ຮຽນຜ່ານມາແລ້ວ ແລະ ໃຫ້ຖາມກັນວ່າ ທຸກໆຄົນໄດ້ປະຕິບັດຕາມເປົ້າໝາຍທີ່ໄດ້ຕັ້ງໄວ້ຫຼືບໍ່? ຖ້າຫາກວ່າເທື່ອນີ້ແມ່ນເທື່ອທຳອິດທີ່ກຸ່ມມາຮຽນເລື່ອງນຳກັນ, ກໍຈະບໍ່ໄດ້ເຮັດຕາມຂັ້ນຕອນຂ້າງເທິງນັ້ນ. ດັ່ງນັ້ນໃຫ້ໃຊ້ເວລາໜ້ອຍໜຶ່ງອະທິບາຍວິທີທີ່ຈະຮຽນແບບນີ້. ສອງ, ຟັງເລື່ອງໃໝ່. ໃຫ້ຄົນໃນກຸ່ມຕັ້ງໃຈຟັງເລື່ອງທີ່ທ່ານໄດ້ເລືອກ. ບອກພວກເຂົາໃຫ້ຄິດພາບຂອງເລື່ອງໃນເວລາທີ່ກຳລັງຟັງຢູ່. ສາມ, ຟັງເລື່ອງອີກເທື່ອໜຶ່ງ. ໃຫ້ທຸກຄົນຟັງເລື່ອງນີ້ອີກເທື່ອໜຶ່ງດ້ວຍກັນ. ສີ່, ໃຫ້ກຸ່ມເລົ່າເລື່ອງຄືນ. ເລີ່ມໂດຍການຖາມຄຳຖາມວ່າ ເລື່ອງນີ້ເລີ່ມຕົ້ນແນວໃດ? ແລ້ວໃຫ້ຄົນໃນກຸ່ມເລົ່າເລື່ອງຄືນນຳກັນ. ທຸກຄົນສາມາດເລົ່າໄດ້ ແລະ ໃຫ້ທຸກຄົນຊ່ວຍກັນຖ້າມີຜູ້ໃດລືມ. ຖ້າມີຄົນບໍ່ຈື່ປານໃດ, ໃຫ້ຟັງເລື່ອງອີກເທື່ອໜຶ່ງກໍໄດ້. ຖ້າຜູ້ເລົ່າເລື່ອງຄືນໃຊ້ຄຳສັບແຕກຕ່າງ, ບໍ່ຕ້ອງເປັນຫ່ວງຖ້າວ່າຄວາມໝາຍຄືກັນ. ຫ້າ, ແຍກເປັນຄູ່ເລົ່າເລື່ອງຄືນ. ໃຫ້ທຸກຄົນແຍກກັນເປັນຄູ່ ແລະ ປ່ຽນກັນເລົ່າເລື່ອງຄືນໃຫ້ຊຶ່ງກັນແລະກັນຟັງ. ໃຫ້ຄົນໜຶ່ງເລົ່າກ່ອນ ແລະ ອີກຄົນໜຶ່ງຟັງ ແລະ ຊ່ວຍກັນຖ້າຜູ້ນັ້ນລືມ. ຫົກ, ໃຫ້ກຸ່ມເລົ່າເລື່ອງຄືນນຳກັນອີກ. ກັບມາເປັນກຸ່ມອີກ ແລ້ວໃຫ້ກຸ່ມເລົ່າເລື່ອງຄືນນຳກັນອີກເທື່ອໜຶ່ງ. ເຖິງເວລານີ້ທຸກຄົນໜ້າຈະຈື່ເລື່ອງດີພໍສົມຄວນ. ເຈັດ, ປຶກສາຫາລືກັນວ່າຄວາມໝາຍຂອງເລື່ອງແມ່ນຫຍັງ? ຖາມຄຳຖາມຕາມດັ່ງລຸ່ມນີ້. ເລື່ອງນີ້ສອນເຮົາຫຍັງກ່ຽວກັບພະເຈົ້າ? ເລື່ອງນີ້ສອນເຮົາຫຍັງກ່ຽວກັບມະນຸດ? ພວກເຮົາສາມາດປະຕິບັດບົດຮຽນນີ້ໄດ້ແນວໃດ? ແປດ, ຕັ້ງເປົ້າໝາຍ. ໃຫ້ແຕ່ລະຄົນໃນກຸ່ມຕັ້ງເປົ້າໝາຍຈາກບົດຮຽນທີ່ຈະຕັ້ງໃຈປະຕິບັດ ຈົນກວ່າຈະໄດ້ພົບກັນອີກເພື່ອຮຽນເລື່ອງຕໍ່ໄປ. ເກົ້າ, ອະທິຖານ. ຂໍໃຫ້ພະເຈົ້າຊ່ວຍພວກທ່ານປະຕິບັດບົດຮຽນຈາກເລື່ອງທີ່ໄດ້ຮຽນມາ. 10, ເລົ່າເລື່ອງຕໍ່. ແນະນຳໃຫ້ແຕ່ລະຄົນເລົ່າເລື່ອງທີ່ໄດ້ຮຽນມາຕໍ່ອີກໜຶ່ງເຖິງສອງຄົນ ກ່ອນທີ່ຈະນັດພົບກັນອີກ. ເລື່ອງທັງໝົດໃນປຶ້ມນີ້ແມ່ນເລື່ອງທີ່ຂຽນໂດຍຫຍໍ້ທີ່ມາຈາກພະຄຳພີຂອງຄຣິສຕຽນ. ປຶ້ມນີ້ບໍ່ແມ່ນພະຄຳພີ, ແຕ່ພະຄຳພີຄືພະຄຳຂອງພະເຈົ້າ, ຊຶ່ງມີທຸກເລື່ອງເຫຼົ່ານີ້ທີ່ເປັນລາຍລະອຽດ. ພະຄຳພີກໍມີອີກຫຼາຍເລື່ອງດ້ວຍ. 45 ເລື່ອງເຫຼົ່ານີ້ກໍດີເພື່ອຊ່ວຍຄົນເຂົ້າໃຈຄວາມໝາຍຫຼັກຂອງພະຄຳພີ. ຫຼັງຈາກຄົນຮຽນ 45 ເລື່ອງເຫຼົ່ານີ້, ພວກເຂົາສົມຄວນຮຽນຈາກພະຄຳພີໂດຍຕົງ. ອີກຢ່າງໜຶ່ງທີ່ສຳຄັນ, ແຕ່ລະຄົນໃນກຸ່ມຂອງທ່ານສົມຄວນພະຍາຍາມເລົ່າເລື່ອງນີ້ໃນແບບດຽວກັນກັບຄົນກຸ່ມອື່ນທີ່ບໍ່ເຄີຍໄດ້ຍິນມາກ່ອນ. ໃຫ້ທ່ານຕັ້ງເປົ້າໝາຍວ່າຈະພະຍາຍາມຕັ້ງເປັນອີກສາມກຸ່ມຈາກຄົນທີ່ຢູ່ໃນກຸ່ມຂອງທ່ານ. ຊ່ວຍສາມຄົນໃນກຸ່ມຂອງທ່ານສອນເລື່ອງເຫຼົ່ານີ້ໃຫ້ກັບຄອບຄົວ ຫຼື ໝູ່ເພື່ອນຂອງເຂົາທີ່ໄດ້ສ້າງເປັນກຸ່ມເອງ. ຫຼັງຈາກພວກເຂົາເຮັດໃຫ້ສຳເລັດແລ້ວ, ໃຫ້ພວກເຂົາຕັ້ງເປົ້າໝາຍອັນດຽວກັນວ່າ ຈະໃຫ້ຄົນໃນກຸ່ມຂອງເຂົາຕັ້ງເປັນອີກສາມກຸ່ມ ຮຽນ 45 ເລື່ອງນີ້. ໃນວິທີນີ້ ເລື່ອງຂອງພະເຈົ້າ ແລະ ມະນຸດຈະຂະຫຍາຍຢ່າງເປັນທະວີຄູນ.